ໄຄຢູ່ດອກ ຢ້ານວ່າບໍ່ໄດ້ກາງ. ໂອ້ຍ ຍຸງຫຼາຍ. ບໍ່ໄດ້ກາງ. ກາງເວັນນີ້ນະ ຢູ່ນອກນີ້ລົມ ຢູ່ໃນ ໄປຍ້າຍງົວຍ້າຍຄວາຍໃຄແດ່. ໂດຍ. ໃຫ້ລັກກີ້. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງລັກກີ້ເນາະ ພີ່ນ້ອງເອີຍ ກ່ອນອອກໄປວຽກເນາະ ແວະມາຢ້ຽມຢາມຖາມຂ່າວ ມາອັບເດດເບິ່ງນ້ອງລັກກີ້ເພິ່ນກ່ອນເນາະ ໃຫຍ່ສ່ຳໃດແລ້ວເນາະ ພີ່ນ້ອງເອີຍ. ຜູ້ແມ່ເພິ່ນກຳລັງອຸ້ມນອນຢູ່ຫັ້ນເນາະ. ໄປພີ່ນ້ອງເອີຍ ຂຶ້ນໄປເບິ່ງນຳກັນ. ໂທ້ ບໍ່ໄດ້ໄປທາງໃດແລ້ວນີ້ເນາະ. ປ້າດ ເຮັດຕະປຸຢູ່ບັດນີ້ ໂອ້ ພີ່ນ້ອງເອີຍ. ເຮືອ ສະບາຍດີ ສະບາຍດີ ສະບາຍດີ. ເອີຍ ຊົນມີແຕ່ນອນຢ່າງດຽວນີ້. ສະບາຍດີ. ຫັ້ນເລີຍ. ອ້າວ ສະບາຍດີເດີ. ສະບາຍດີ. ໃຈແນມກ້ອງແດ່. ສະບາຍດີ. ໂອ້ ເປັນແທ້. ສະບາຍດີ ສະບາຍດີ. ພໍ່ຊ່າງໄປວຽກບໍ່? ແມ່ນ ໄປເຮັດວຽກ ໄປເຮືອນນ້ອງອູນ້ອງອີຄືເກົ່າບໍ່? ໂດຍ. ອ່ະ ແບບໃໝ່ນີ້ ຄືຊິກິນນົມເກັ່ງເນາະ ເຮັດຂີ້ຮ້າຍກະໂຕເດ້ ວະ ເຫັນຄົນແລ້ວບໍ່? ເຫັນແລ້ວ ເຫັນແລ້ວເນາະ. ໂດຍ. ເຫັນຄົນແລ້ວ. ອ້າວ ພີ່ນ້ອງເອີຍ ຍັງຂີ້ຮ້າຍກະໂຕໄວແທ້ອັນນີ້. ເບິ່ງ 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 ໜີບໃສ່ຄໍເສື້ອເຈົ້າກໍໄດ້ໄມ. ຮະ ຍິ້ມເລີຍ. ໂອ້ ຜົມປົ່ງເລີຍເນາະ. ປົ່ງແລ້ວ. ລັກກີ້ ລັກກີ້ເອີຍ ລັກກີ້ ເອີຍ ຕື່ນນະ ຕື່ນ ເອີຍ ຕື່ນ. ພີ່ນ້ອງເອີຍ ເບິ່ງແດ່ ຕົ້ນໂຕເພິ່ນນະ ຂີ້ຮ້າຍກະໂຕເດ້ ໂຫ ຍິ້ມຕະຫຼອດເລີຍ. ແກ້ວວ່າອຸ້ມແລ້ວເດ້. ເມື່ອວານມື້ຊືນນີ້ ເພິ່ນແວ່ພີ້. ອຸ້ມ ອຸ້ມໄດ້ແລ້ວບໍ່ນີ້? ໄດ້ແລ້ວ. ໂອ້ຍ ຍັງຂີ້ຮ້າຍກະໂຕ ໂອ້ຍ ໄດ້ແລ້ວ. ໂອ້ ບໍ່ກ້າອຸ້ມ ເອົາ ບໍ່ກ້າອຸ້ມ ບໍ່ກ້າອຸ້ມ. ເອົາເພິ່ນນອນດູ. ບໍ່ກ້າອຸ້ມ ອຸ້ມບໍ່ເປັນ ບໍ່ໄດ້ ພີ່ນ້ອງເອີຍ. ໃຫ້ໄດ້ຮອດ 5 ເດືອນ 6 ເດືອນກ່ອນນະເນາະ. ຄານໄດ້ໄປໄດ້ກ່ອນ ຈັ່ງຊິອຸ້ມ. ໃຫ້ເຫັນ. ນີ້ ນີ້ພີ່ນ້ອງເອີຍ ເອີຍ ພາສາອຸ້ມແລ້ວ. ຕະກີ້ເດ້ ສົບແຫຼ້ຕວດຢູ່ ມາບັດນີ້ ປາໂທ້ ກິນນົມເບິດມື້ຈັກປອງນີ້? ສອງສາມປອງແລ້ວ. ປາໂທ້ ຍາມມື້ຄືນນີ້ຫະ ຄືກັນ. ຍາມມື້ຄືນກໍສາມ ຍາມມື້ເວັນກໍສາມ. ຖືວ່າຍັງບໍ່ຫຼາຍເດ້ນີ້. ຫຼາຍແລ້ວ. ຫຼາຍແລ້ວບໍ່ຊ່ຳນີ້? ໂດຍ. ລູກອັນໝົດປອງໜຶ່ງ. ລັກກີ້ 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 ລັກກີ້. ບໍ່ໄດ້ເອີ້ນເລີຍຊື່ບອຍດຽວນີ້ເນາະ ລັກກີ້ເລີຍພີ່ນ້ອງເອີຍ. ລັກກີ້. ເອີຍ ໃຫ້ແລ້ວ. ຢາກນົມບໍ່ ຢາກເອົານົມໃຫ້ກິນເດີ. ກິນນົມບໍ່? ໂທ້. ເຄີຍຕິດເບິ່ງຢູ່ບໍ່ ນ້ຳໜັກເພິ່ນ? ບໍ່ ຍັງ ຍັງບໍ່ເຄີຍບໍ່? ຕິດແຕ່ເຂົ້າໂຮງໝໍພຸ້ນແຫຼະ. ຕອນນັ້ນເພິ່ນຍັງບໍ່ຂີ້ຮ້າຍກະໂຕເດ້. ແມ່ນ. ບໍ່ໄດ້ກະບໍ່ກ້າຈີ້ປານໃດກັບເດັກນ້ອຍດຽວນີ້ພີ່ນ້ອງ. ຊ່ອງວ່າແກ້ວກະປິວລະ. ແມ່ນ. ຊ່ອງໃໝ່ບໍ່ປິວ ຊ່ອງເກົ່າ ເກົ່າແລ້ວ ຊ່ອງໃຫຍ່ເລີຍນະ. ໂດຍ. ຈະໃຫ້ເພິ່ນເອົານົມກ່ອນ ກິນນົມ ກິນນົມ ກິນນົມ. ໂອ້ ໂອ້ຍ ກິນນົມ ໄປ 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 ກິນນົມ ໄປ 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 ໄປ. ໂອ້ ລົດຕະຫຼາດມາແລ້ວ ລົດຕະຫຼາດມາແລ້ວ ລົດຕະຫຼາດມາແລ້ວ. ບໍ່ມີເງິນນີ້ນະ ມີເງິນເຊື້ອ ໂດຍ. ບໍ່ມີເງິນຈັກກີບ. ມີຫຍັງແດ່ຂາຍນະ? ຕົ້ມຂະໜົມ ເຂົ້າຕົ້ມຂະໜົມ ນ້ຳບອກນ້ຳຫວານ ນ້ຳບອກນ້ຳຫວານ. ເຂົ້າປຸ້ນມີບໍ່? ມີ. ກິນບໍ່ເຂົ້າປຸ້ນ? ໂດຍ. ເອົາເຂົ້າປຸ້ນຖົງໜຶ່ງກໍໄດ້. ມີເງິນຢູ່ບໍ່ລະ? ເຂົ້າປຸ້ນ ເຂົ້າປຸ້ນເປົ່າເດ້. ຮະ? ບໍ່ມີນ້ຳບໍ່? ແມ່ນ ແຕ່ເຂົ້າປຸ້ນນ້ຳມັນໝົດແລ້ວ. ເອົາ ເບິ່ງ ເບິ່ງກັນຊະ. ປີ້ງເດ້ ປີ້ງເທົ່າໃດ? ປີ້ງໜຶ່ງ 12 ພັນ. 12 ບໍ່? ໂອ້ ແຕ່ເກົ່າຄື 10 ພັນໜຶ່ງເນາະ. ຂຶ້ນແລ້ວບັດນີ້ເນາະ. ຮະ ຫຼຸດບໍ່? ເອົາມາຊະ ສອງປີ້ງນີ້ມາ. ມາຢ້ຽມຢາມເພິ່ນເນາະ. ແມ່ນ ມາຢ້ຽມຢາມເພິ່ນ. ສາວບໍ່? ຮະ? ບໍ່ນາ ອັນມາຢ້ຽມຢາມທາງນ້ອງລັກກີ້ເພິ່ນ. ຂອບໃຈ ຂອບໃຈອ້າຍ. ເຈົ້າມາແຕ່ບ້ານໃດນີ້? ເຊໂນ. ເອົາປີ້ງນີ້ແຫຼະໄວ້ກິນຊະ. ໂອ້ຍ ຂອບໃຈ. ນີ້ກໍຂ້າງນີ້ແຫຼະ ອັນນຳຫາ ໄດ້ຫຍັງກິນກັບເຂົ້າເຊົ້າ? ພໍ່ຊ່າງຫາຫຍັງໄວ້ໃຫ້ກິນ? ບໍ່ ບໍ່ມີຫຍັງມື້ນີ້ ມີຫຍັງ? ມີເຫັດນັ້ນແຫຼະ ເຫັດປວກ ເຫັດລະໂງກ ເຫັດປວກ. ຍາມນີ້ເນາະ ເຫັດປວກ ເຫັດລະໂງກ. ແມ່ນ ພີ່ນ້ອງ. ໂອ້ ເບິດລະ. ເອີຍ ມາກິນເກັ່ງແທ້. ເບິດລະບໍ່ ນົມຊື້ມາໃຫ້ນະ? ໝົດແລ້ວ ເບິດລະ. ໂດຍ. ຍັງຈັກກ່ອງເລີຍຊະດຽວນີ້? ຍັງກ່ອງໜຶ່ງ ຍັງກ່ອງໜຶ່ງ. ໄປຊື້ມື້ນັ້ນເດ້. ໂອ້ ເຫ່ຍນຳ. ໄປຊື້. ແມ່ເພິ່ນບັດນີ້ໄປໃສກໍບໍ່ໄດ້ ບັດນີ້ໄດ້ລູກນ້ອຍ. ໄປຊື້ມື້ນັ້ນເດ້. ເອົາເງິນນຳ ອັນນັ້ນ ນຳພໍ່ເຖົ້າເດ້. ເອົາເງິນນຳພໍ່ເຖົ້າ. ແມ່ນ. 5 ແສນ. 5 ແສນ. ໝົດ. ເບິດລະບໍ່? ໂດຍ. ໝົດແລ້ວ. ໂອ້ຍເນາະ. ແລະ ພີ່ນ້ອງ ຊ່ວງນີ້ກໍ ໂອ້ ເງິນຄຳຄູ່ມື້ນີ້ຫາຍາກ ເຂົ້າຂອງກໍແພງ ພີ່ນ້ອງ. ແມ່ນ. ເຂົ້າຍັງກິນຫຼາຍບໍ່ເຂົ້າດຽວນີ້? ກິນຫຼາຍຢູ່. ເບິດແລ້ວບໍ່ເຂົ້າທີ່ຂ້ອຍຊື້ມາໃຫ້? ໝົດແລ້ວ. ເບິດແລ້ວ. ແມ່ນ. ອໍ ກິນເກັ່ງອີ່ຫຼີນີ້ເນາະ. ສາມເທື່ອປ້ອນ. ສາມເທື່ອປ້ອນ. ແມ່ນ. ເຈົ້າມານອນຢູ່ພີ້ເລີຍແຫຼະບັດນີ້ເນາະ? ໂດຍ. ທາງພໍ່ຕູ້ແມ່ຕູ້ເພິ່ນຂຶ້ນມາຢ້ຽມຢູ່ບໍ່? ຂຶ້ນ ມື້ນີ້ຍັງ ມື້ນີ້. ຂຶ້ນຄູ່ມື້ບໍ່? ແມ່ນ. ຜູ້ ພີ່ນ້ອງເອີຍ ຂຶ້ນມາຫາຫຼານນ້ອຍລະ. ຫຼານນ້ອຍຂຶ້ນ ລຳແລ້ວລະບໍ່ນານະ? ແລ້ວແລ້ວ. ແລ້ວແລ້ວເນາະ. ໄວຢູ່ເດ້. ປົກທ້ອງເພິ່ນໄວ້ນະ. ໝົດເລີຍ. ເບິດ ກິນເກັ່ງອີ່ຫຼີເນາະ ເບິດລະ. ມີຂີ້ໄດ້ກັນໂຕໄວແທ້. ໂອ້ ໄດ້ຈັກເດືອນນະ? ຍັງ 3 ມື້ຮອດ. ຮອດອັນນີ້ 3 ເດືອນ. 3 ເດືອນບໍ່? ໂດຍ. ເປັນຕາຊັງອີ່ຫຼີພີ່ນ້ອງເອີຍ ພຸ້ນເນາະ ແຕ່ກີ້ເດ້ ນ້ອຍໆ ສົບແຫຼະໆ ພີ່ນ້ອງເອີຍ ຍິ້ມ ຍິ້ມແລ້ວ ເພິ່ນຫົວ. ມາຍາມໃດນອນຍາມນັ້ນເນາະ ເພິ່ນນີ້ ໂອ້ ນາຕື່ນ ກາງຄືນກໍໄຫ້ຮ້ອງຢູ່ບໍ່? ບໍ່. ນອນຢ່າງດຽວ. ທູນຢູ່ເດ້ເນາະ. ມັນ ອັນນີ້ ມັນໄຫ້ຍ່ຽວ ຍ່ຽວ ຖ່າຍເບົາຖ່າຍໜັກນັ້ນແຫຼະ. ຄືໄດ້ຍິນພໍ່ຊ່າງວ່າ ແພມເພີດກໍບໍ່ໄດ້ໃສ່ແລ້ວດຽວນີ້. ແມ່ນ. ບໍ່ມີເງິນຊື້ເນາະ. ບໍ່ມີແພມເພີດ. ໂທຫາບ່າວແກ້ວວ່າບໍ່ມີເພັດ. ໂທຫາລາວເຮັດຫຍັງ? ອ້າວ ລາວວ່າເປັນຫຍັງບອກຊື້ອັນນີ້. ຊື້ຫຍັງ? ຊື້ແພມເພີດ ໃຜກ້າ ຂ້ອຍບໍ່ກ້າໄດ້. ອໍ ບ່າວແກ້ວວ່າ ແມ່ນ ໃຫ້ບອກລາວ. ແມ່ນ. ອໍ ລາວມີເງິນທາງຜູ້ໃຫຍ່ຝາກມາໄວ້ໃຫ້ລາວບໍ່? ບໍ່ຈັກເດ້. ລາວບໍ່ໄດ້ບອກໄວ້ບໍ່ຊະ? ບໍ່. ໜ້າຈະບໍ່ມີດອກເນາະ ຢ້ານແບບວ່າລາວກະຊື້ມາໃຫ້ຫັ້ນແຫຼະ. ບ່າວໄລກໍຊ່ວງນີ້ກໍ ໂອ້ຍ ນຳແມ່ເຖົ້າພີ່ນ້ອງເອີຍ ແພມເພີດເບິດ ມື້ລະສອງສາມ. ເຫັນດີ ເຫັນຢູ່. ໂດຍ. ແມ່ເຈົ້າລົງສະຕໍຣີ ອ້າວ ກໍວ່າເປັນຫຍັງ. ໂອ້ ລາວບໍ່ໄດ້ກິນເຂົ້າຫ້າຫົກມື້ແລ້ວ. ໄປຫາໝໍ ໝໍເພິ່ນກໍບໍ່ສີດຢາສີດຫຍັງໃຫ້ແລ້ວ ສີດກໍມີແຕ່ເສັ້ນແຕກ ເສັ້ນເລືອດແຕກ. ແມ່ນ. ສີດເຂົ້າໄປກໍ ຢ້ານແຫຼະ. ເພິ່ນ ໝໍເພິ່ນກໍຢ້ານຫັ້ນນະ. ວັນນີ້ເອົາໄປຫາມຸງຫາໝໍ ເພິ່ນກໍ ເພິ່ນບໍ່ສີດຢາໃຫ້ຫັ້ນນະ ກໍຊ້ຳເອົາໄປນອນເສຍເງິນຊື່ໆຫັ້ນນະ. ແມ່ນ. ກໍເລີຍວ່າ ໄອ້ນ້ອງເພິ່ນວ່າ ເອົ້າ ເບິ່ງຢູ່ເຮືອນຢູ່ຊານນີ້ແຫຼະ ເພິ່ນ ໃຫ້ໝໍໃນບ້ານເພິ່ນໄປສັກໃຫ້ນີ້ກໍ ເພິ່ນກໍບໍ່ໄປແລ້ວ. ບໍ່ກ້າ. ເພິ່ນບໍ່ກ້າສັກນະ ເພິ່ນຢ້ານ. ກໍບອກເພິ່ນ ແມ່ນ ກໍບອກເພິ່ນຢູ່ ໝໍກໍເປັນຫຍັງມາກໍ ຄັນສົມມຸດວ່າເປັນນັ້ນເປັນນີ້ກໍບໍ່ໃຫ້ເຈົ້າກ່ຽວດອກວ່າ ເພາະວ່າລາວເຈັບລາວເມື່ອຍຫັ້ນນະ ກໍຢາກສັກໃຫ້ລາວ ພໍລາວບໍ່ເມື່ອຍບໍ່ຫຍັງຫັ້ນນະ. ຈຳຊິສະດຸ້ງເລີຍໆແລ້ວນີ້ເນາະ ຢູ່ໃກ້ທາງ ລົດໃຫຍ່ຄັບ ລົດໃຫຍ່ບີບແກບາດໃດສະດຸ້ງຍາມນັ້ນແຫຼະເນາະ. ລັກກີ້ ລັກກີ້ເອີຍ ລັກກີ້ເອີຍ ເອີຍເນາະ ລອງຕອດເດີຫະ. ແຕນໄດ້ນະ ແມ່ນບໍ່? ຕອດນີ້ຄັກແລ້ວເນາະ ໃຫ້ ຄື ມາໃຫ້ຂ້ອຍເມືອລ້ຽງມາບັດນີ້ມາ ຄືອ້າຍມາແລ້ວ. ຍັງຕອດເຈົ້າບໍ່ຈັກ. ຈັກແມງຫຍັງບິນຕອດອັນ ແມງຫຍັງບິນມາຕອດອັນ ບໍ່ຈັກ. ເພິ່ນຢ້ານເດ້ ຢ້ານຕາຍ ນອນ ຜົມກະໂປງຍາວເລີຍເນາະ ບໍ່ຫາໝວກໃສ່ໃຫ້ເພິ່ນແດ່ ມີຢູ່ບໍ່ໝວກ? ໝວກແຕ່ນ້ອຍມັນແຫຼະ ມີ ຢູ່ ທີ່ວ່າອັນຂ້ອຍຊື້ມາເປັນຊຸດນະ. ແມ່ນ. ຂ້ອຍຊື້ຕອນນັ້ນມີບໍ່? ມີ. ອໍ ມັນມີມາເປັນຊຸດເລີຍເນາະ. ແມ່ນ. ນ້ອຍມັນກໍບໍ່ລົມແລ້ວບັດນີ້ ຫົວໃຫຍ່ເດ້. ໃສ່ບໍ່ໄດ້ແລ້ວເນາະ. ໃຊ້ໄດ້ຢູ່ ຮັດໆ ນັ້ນແຫຼະເນາະ. ໄດ້. ແມ່ນ. ພີ່ນ້ອງເອີຍ ໃຫຍ່ໄວດີເນາະ ຂີ້ຮ້າຍກະໂຕບຸບໆ ຂຶ້ນ. ຮຽບຮ້ອຍແລ້ວ. ຫຼາຍວ່າເວົ້ານຳແຫຼະນີ້ກະ ເວົ້າແຫຼະ ເວົ້ານຳ ມີແຕ່ຢາກນອນຢ່າງດຽວ. ໂອ້ຍ ລັກກີ້ເອີຍ ນອນຢ່າງດຽວ. ເປັນຕະປຸຢູ່ພີ່ນ້ອງເອີຍ. ເຂົາກໍແມ່ນອັນເມື່ອ ຕານານັ້ນ ເໝືອນແມ່ຊົກໝົດ. ຄືເລີຍເນາະ. ຫູດັງກໍເລີ່ມຄືແລ້ວ ຫູດັງ ໜ້າຫົວແມ່ນໝົດ. ເນາະ ເນາະ ແຕ່ສົມວ່າແຫຼະພີ່ນ້ອງ ຜູ້ໃດລ້ຽງກໍຄືຜູ້ນັ້ນແຫຼະເນາະ. ແມ່ນ. ບໍ່ໄດ້ຄືພໍ່ຊ່າງເນາະ. ຢູ່ນຳແມ່ ຢູ່ນຳແມ່ສຸກເດ້. ຢູ່ ກໍບໍ່ໄດ້ມາອັບເດດຖ່າຍໃຫ້ທັງແມ່ຈ້ອຍເພິ່ນເບິ່ງແຕ່ດົນແລ້ວ ບໍ່ໄດ້ກະ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍໄດ້ມີໂອກາດກະແວະມາຖ່າຍໃຫ້ທັງແມ່ຈ້ອຍເພິ່ນໄດ້ເບິ່ງກ່ອນເນາະ. ໃຫຍ່ແລ້ວເດີແມ່ເດີເນາະ ຜູ້ເຮັດຕະປຸຢູ່ບັດນີ້ເນາະ. ຂາ ແມ່ນ ແຂ້ງຂາໃຫຍ່ດີເນາະ. ໂອ້ ຄົນອີ່ຫຍັງອັນນີ້ ຕອນຍັງໃຫຍ່ມາແລກໆ ນ້ອຍໆ ໜຶ່ງເດ້. ຕົວນ້ອຍ ເອື້ອຍອາລີມາອຸ້ມແລ້ວຈັກໜ້ອຍ. ຍິ້ມ ອຸ້ມແລ້ວເອື້ອຍເພິ່ນນະ ອາລີ. ໂອ້ ດູດນົມນະ ເຮັດແລ້ວ ບ່າວແກ້ວເຮັດແບບນີ້ແຫຼະ. ຫຍຸ້ມແບບນີ້ແຫຼະ ອຸ້ມ. ຢາກອຸ້ມຢູ່ວ່າໄລ່ກັບພີ່ນ້ອງ ແຕ່ວ່າອຸ້ມບໍ່ເປັນ ຍັງ ຄວາມມັນຍັງອັນນີ້ຢູ່ ມັນໄດ້ແຂງປານໃດ. ລູກຂ້ອຍແຕ່ລະຄົນ ຂ້ອຍບໍ່ ຕອນຍັງນ້ອຍຂ້ອຍບໍ່ໄດ້ອຸ້ມເລີຍໄດ໋ ແຕ່ ແມ່ນ ບໍ່ໄດ້ເຄີຍອຸ້ມລູກ ອີກຢ່າງກະບໍ່ໄດ້ຢູ່ລ້ຽງເພິ່ນຫັ້ນນະ. ແມ່ນ. ຢູ່ກຸງເທບ ຫາເງິນຢູ່ກຸງເທບຊ່ວງ ເພິ່ນຄຽດອັນແມ່ເຖົ້າຮ້າຍ ຊອບແບບນີ້ແຫຼະ. ແມ່ເຖົ້າກໍມາຢ້ຽມເລື້ອຍຢູ່ຕິ? ມາຄູ່ມື້ບໍ່? ແມ່ນ. ຕອນເຊົ້າເອົາງົວຄວາຍມາກ່ອນ. ເອົາງົວ ເອົາງົວຄວາຍອອກ ແລ້ວກໍຢ້ຽມ ມາຍ່າງມາຢ້ຽມຫຼານຕິ? ຢ້ຽມຫຼານກ່ອນ. ໃສ່ແລ້ວເບິດແຕ່ວ່າປະຕູໜ້າຕົງໜ້າຕ່າງອີ່ຫຍັງ ໃສ່ໝົດແລ້ວ ໃສ່ເບິດແລ້ວເນາະ. ຟືນໄຟກໍມີຄົບ ພັດດອກພັດລົມມີແລ້ວບໍ່? ມີແລ້ວ ມີແລ້ວເນາະ. ໃສ່ດອກ ພໍໄດ້ພັດໃຫ້ລັກກີ້. ນອນຍາມມື້ຄືນກໍກາງມຸ້ງຢູ່ບໍ່? ກາງ. ໄຄຢູ່ດອກ ຢ້ານວ່າບໍ່ໄດ້ກາງ. ໂອ້ຍ ຍຸງຫຼາຍ. ບໍ່ໄດ້ກາງ. ເອົາເງິນເດີເນາະ ຢູ່ນອກນີ້ລົມ ຢູ່ໃນ ໄປຍ້າຍງົວຍ້າຍຄວາຍໃຄແດ່. ໂດຍ ໃຫ້ລັກກີ້ນອນພຸ້ນ. ປະເພິ່ນນອນຜູ້ດຽວບໍ່? ແມ່ນ. ຄືລັກກີ້ ລັກກີ້ ຍັງນອນ. ເອີ້ນແລ້ວ ລັກກີ້ ເຂົາເງິນເຂົາວ່າຫຍັງ ບໍ່ອັນນີ້ຊ້ຳ ນອນເສີຍ. ເອີຍເນາະ ຈະແມ່ນເປັນຕາຊັງ ຊາຕາເພິ່ນ ອຸ້ມ ຫາໝວກໃສ່ ຊື້ໝວກໃສ່ໃຫ້ເພິ່ນນຳ. ເຮີ້ຍ ມື້ນີ້ກໍແລ້ວແຫຼະ ເຮືອນເຂົາເນາະ ນ້ອງອີນ ໜ້າຈະແລ້ວຢູ່ ໄປມື້ວານນີ້ ໄປເບິ່ງຢູ່ມື້ວານ. ຍັງເທພື້ນນີ້ແຫຼະ. ມື້ໜຶ່ງແລ້ວ ເທພື້ນອັນ ແລ້ວບໍ່ມື້ໜຶ່ງ? ແລ້ວ ຍັງໂບກຫັ້ນແຫຼະເນາະ. ແມ່ນ ໂບກ ຈ້າງຕ່າງຫາກບໍ່? ແມ່ນ ແມ່ນຫວາ? ໃຜອະ? ຄົນເຮັດທາງແຫຼະ. ໂອ້ ເພິ່ນເຮັດທາງນີ້ບໍ່? ແມ່ນ ຝົນເຊົາຕົກແລ້ວເນາະ. ເຊົາຕົກ ຍັງບົດຢູ່. ມືດໄປ ມືດຄຶ້ມໄປຄຶ້ມມາຢູ່ພີ່ນ້ອງ. ຄືນນີ້ບໍ່ໄດ້ຕົກປານໃດ. ບໍ່ໄດ້ຕົກ ເຊົ້ານີ້ຕົກນີ້ໆ. ໂດຍ ຫາອັນ ຫາເຫັດແຕ່ເຊົ້າພຸ້ນ. ໄດ້ໜ້ອຍໜຶ່ງ. ທຳນີ້ເລື້ອຍໄປ ໄປແຜ່ຊາວຕາຫຼາຍ. ເຫັດລະໂງກແດ່ ເພິ່ນໄດ້ອັນ ວານນີ້ໄດ້ 200,000. ຂາຍແມ່ນບໍ່? ແມ່ນ. ເດ້ ພໍໄດ້ຊື້ນົມລັກກີ້ແລ້ວເດ້. ບໍ່ ຊາວຕາມັນເດ້. ໂອ້ ຊາວຕາ ກະດຽວວ່າເຈົ້າ. ໂອ້ ບໍ່ໄປໃສບໍ່ໄດ້ດອກນີ້ຕິ? ບໍ່ໄດ້ດອກ ນີ້ນະ ໄປແຕ່ເຊົ້າຊື່. ອາໄສນຳພໍ່ຊ່າງຫັ້ນແຫຼະເນາະ. ແມ່ນ. ໄດ້ເງິນໄດ້ຄຳຢູ່ບໍ່ພໍ່ຊ່າງກະ? ໄດ້ຊື້ນົມໃຫ້ອັນນີ້ແຫຼະ. ຊື້ຫຍັງແດ່ມື້ນັ້ນນະ ໄດ້ຜູ້ລ້ານ ລ້ານຫົກ ຊື້ປຸຍນີ້ແຫຼະນີ້. ອໍ ຊື້ປຸຍໃສ່ເຂົ້າ. ໂດຍ. ປຸຍກະສອບລະ 7-8 ແສນນະຕິ? 890,000. 890,000 ເກືອບ 900,000 ພີ່ນ້ອງເອີຍເນາະ. ບໍ່ໄລ່ກັນໃນນາກໍຍັງບໍ່ໄດ້ໃສ່ຢູ່ ມີເງິນຊື້ພີ່ນ້ອງເອີຍ. ຊື້ສອບໜຶ່ງແລ້ວເລີຍແຫຼະນີ້. ຊື້ສອບໜຶ່ງຕິ? ຊື້ປຸຍນີ້ແຫຼະ. ເຂົ້ານາບ້ານນີ້ ຄັນບໍ່ໃສ່ປຸຍນີ້ ໂອ້ ແລ້ວເລີຍແຫຼະພີ່ນ້ອງເອີຍ ແມ່ນບໍ່ໄດ້ກິນແລ້ວແຫຼະ. ຊື້ລູກກ່ອນແຫຼະ. ເພິ່ນວ່າໃສ່ລູກກ່ອນເດ້. ລູກກ່ອນຕົວໃດ? ນີ້ແຫຼະ ປະຕູນີ້ແຫຼະ. ເອົ້າ ຄືຈັ່ງວ່າເຮົາຊື້ມາໃຫ້ອະ ມັນບໍ່ຖືກບໍ່? ບໍ່ໄດ້ຊື້ຊ້ຳ ຊື້ອັນນີ້ຊື້. ຊື້ຕົວໃດ? ລູກກ່ອນບິດອັນເດ້. ອໍ ໂຕໄອ້ລູກບິດຫັ້ນບໍ່? ແມ່ນ. ອໍ ເພິ່ນຊິເຈາະໃສ່ໃໝ່ບໍ່? ແມ່ນ. ອໍ ເພິ່ນເອົາແບບເຈາະແບບບິດຫັ້ນບໍ່? ແມ່ນ. ອໍ ກະດຽວລູກກ່ອນນີ້ຄືຈັ່ງວ່າຊື້ມາໃຫ້ແລ້ວ. ອໍ ໂຕເປັນໂຕບິດຫັ້ນເນາະ. ແມ່ນ ລູກບິດອັນແຫຼະ. ຄືວ່າແລ້ວ ລາວບໍ່ໄດ້ບອກເດ້ ລາວບອກວ່າໂຕມືຈັບ ແລ້ວກະໄອ້ລູກກ່ອນອີ່ຫຍັງຊື່ວ່າ. ເອົາ ໂອເຄ ສາມີແຕ່ວ່າໄປວຽກໄປງານຕໍ່ກັນເດີ ບັດນີ້ເດີ. ໂດຍ. ຢູ່ດີມີແຮງເນາະ ມື້ໜ້າ ໂດຍ ມື້ໃນຊິມາຢ້ຽມຢາມໃໝ່ເນາະ. ໂດຍ. ໄປ ກັບກ່ອນເດີ ລັກກີ້ເດີ. ສະບາຍດີເດີ ສະບາຍດີເນາະ. ໄປ ມີແຕ່ນອນຢ່າງດຽວ ມາເອົາໄມ້ມາໃຫ້ນະ. ໃຜຫານະ? ພໍ່ຕາ. ມາເບິ່ງຫຼານບໍ່? ໄປໆ ຊະພີ່ນ້ອງເອີຍ ເນາະ. ມາຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລຳລາແລ້ວພີ່ນ້ອງ ສະບາຍດີເດີ.